ອ້າວ ພີ່ນ້ອງເອີຍ ເປີດພາບມາກະມື້ນີ້ ນ້ອງກະລົງມາຢາມສວນຖົ່ວດິນພີ່ນ້ອງ. ພໍດີ ເນື່ອງຈາກວ່ານ້ອງກະບໍ່ໄດ້ໄປໃສ ຈອດລົດຢູ່ນີ້. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລະກະສະບາຍດີເດີພໍ່ແມ່ພີ່ນ້ອງ ແລະກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລະກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຕູນ Channel ຄືເກົ່າຄືເດີມ. ນີ້ກະວ່າຊິລົງມາຢາມ ແລ້ວກະຊິໃຫ້ເຮົາເບິ່ງໝາກແຕງເລີຍ ເພາະວ່າແມ່ຍ່າເພິ່ນວ່າຕົວເອງຢາກກິນໝາກແຕງຈັ່ງຊີ້ ວ່າໃຫ້ລົງໄປຫາແດ່ ໄປຫາຊອກເບິ່ງໝາກແຕງ ແຕ່ວ່ານ້ອງກໍຕອບແລ້ວວ່າ ຢ້ານວ່າມັນບໍ່ມີຫັ້ນນະ. ແຕ່ກະອີ່ຕົນແມ່ຍ່າເພິ່ນຫິວເຂົ້າ ພໍດີເພິ່ນທາງເສັ້ນທາງ ກໍຄືເສັ້ນທາງແບບຮົ້ວແບບນີ້ແຫຼະ ເສັ້ນທາງວ່າ ແຕ່ວ່ານ້ອງກໍບໍ່ໄດ້ຊ່ອຍ ນ້ອງພັກຜ່ອນເມື່ອຍ ນ້ອງໄປເບິ່ງລົດໃຫ້ແດ່ເດີ ເຈົ້າຟ້າເຈົ້າດິນ. ນ້ອງກະໄປສວນຖົ່ວດິນປະມານ 3 ມື້ ກໍຮູ້ສຶກເມື່ອຍ ຫາກະພັກຜ່ອນແຕ່ມື້ວານ ແລ້ວກະມື້ນີ້ຮູ້ສຶກປວດຫຼັງ ປວດຫຼັງປວດແອວ ນອນພິກໄປພິກມາກະຍາກ. ອັນນີ້ເສັ້ນທາງທີ່ຈະລົງໄປ ແຕ່ວ່ານ້ອງຈອດລົດໄວ້ຢູ່ຫັ້ນ ເພາະວ່າບໍ່ກ້າຂີ່ ຢູ່ບ່ອນນີ້ເສັ້ນທາງມັນຂີ້ລ້າຍແດ່. ງຽບເຫງົາ ບໍ່ມີໃຜມາເດີ. ໂທລະສັບນີ້ໃຊ້ໃໝ່ໄດ້ແລ້ວ ຄືອ້າຍຕູນເພິ່ນປ່ຽນຫົວກັບເອື້ອຍນິດ ຫຼືວ່າເອື້ອຍໜູນາບໍ ຍິນອ້າຍເພິ່ນເວົ້າມື້ນັ້ນວ່າຕົວເອງໄດ້ປ່ຽນ ນີ້ກໍໃຊ້ໃໝ່ໄດ້ແລ້ວ ສະບາຍແລ້ວ. ບໍ່ມີໃຜລົງ ແຕ່ກະນ້ອງກະຊິຫາເລາະເບິ່ງໝາກແຕງ ຖ້າວ່າບໍ່ມີກໍຄືບໍ່ມີ ບໍ່ມີກໍມີແຕ່ວ່າຊິຊື້ເອົາຢູ່ຮ້ານ ແຕ່ວ່າໝາກແຕງທີ່ເຮົາປູກເອງກັບໝາກແຕງທີ່ເຮົາຊື້ ໝາກແຕງເຮົາປູກເອງແຊບກວ່າ. ໝາກແຕງເຮົາປູກເອງແມ່ນເວລາເຮົາກິນມັນຈະມີແບບຫອມ ຫອມແດ່. ນີ້ຮອດແລ້ວ ອັນນີ້ຈະເປັນແດນ ທີ່ ນີ້ຂອງເຂົາ ແລະເບື້ອງນີ້ເປັນຂອງນ້ອງກັບແມ່ ແລ້ວກໍພຸ້ນ ເບື້ອງເທິງພຸ້ນກໍແມ່ນເປັນຂອງນ້ອງ. ພໍດີຊ່ວງນັ້ນມີຄົນຈອງໄວ້ແລ້ວທີ່ດິນຫັ້ນ ວ່າຕົວເອງຊິເຮັດ ພັດວ່າເພິ່ນມາເບິ່ງຕົວຈິງກໍຄືຫຍ້ານີ້ຮົກຫຼາຍ ເພິ່ນເຮັດບໍ່ໄຫວ ເພິ່ນກໍເລີຍປະ ເພິ່ນປະກໍຄືເພິ່ນບໍ່ເຮັດເລີຍ ແຕ່ວ່ານ້ອງບໍ່ມີທີ່ດິນເຮັດ ກໍຄືບໍ່ມີສວນ ບໍ່ມີນາເປັນຂອງຕົວເອງ ກໍຄືບໍ່ມີໝົດທຸກຢ່າງ ກໍຄືແບບທີ່ດິນຂອງອ້າຍຕູນເພິ່ນບໍ່ມີ. ນ້ອງກໍຮູ້ສຶກແບບຊິຢູ່ລ້າໆ ກະແບບມັນບໍ່ໄດ້ນະ ເບິ່ງເຂົາເຮັດ ເບິ່ງເຂົາໄດ້ ເຮົາກໍຢາກໄດ້ ເຖິງວ່າໝາກຖົ່ວດິນນີ້ເຮົາຊິໄດ້ບໍ່ຫຼາຍກໍຕາມ ເຖິງວ່າລາຄາຊິບໍ່ຂຶ້ນກໍຕາມ ແຕ່ວ່າເຮົາຢາກເຮັດ ເພາະວ່າມັນເປັນອາຊີບຂອງເຮົາແຕ່ດົນແລ້ວ ເຮົາກໍຊິລືມມັນຍາກແຫຼະ. ເບິ່ງໝູ່ເຮັດ ເຮົາກໍຢາກເຮັດ. ນີ້ ຖົ່ວດິນກໍປະມານນີ້ເດີ. ຫຍ້າຮົກຂຶ້ນລະ. ຊິມີຢູ່ບໍ່ໝາກແຕງ? ອັນນີ້ເດີ ກົກໝາກແຕງ. ຍັງບໍ່ມີເດີ. ຕົ້ນແມ່ຍ່າເດ້ ຄັນບໍ່ມີ. ເພິ່ນວ່າຢາກກິນໝາກແຕງ ເຮົາປູກເອງ ເພິ່ນວ່າ. ພຸ້ນ. ແມ່ຍ່ານີ້ຢາກກິນໝາກແຕງ ແຕ່ວ່າແມ່ຂອງນ້ອງນີ້ຢາກກິນຍອດໝາກອຶ. ຄືນ້ອງກໍຮູ້ສຶກອີ່ຕົນແມ່ ຕອນໄປເສຍຫຍ້າຖົ່ວດິນຢູ່ທີ່ນ້ອງຈ້າງຫັ້ນ ກະບໍ່ແມ່ນວ່າເອີ້ນຈ້າງດອກ ທີ່ນ້ອງໃຫ້ພີ່ນ້ອງມາຊ່ວຍຫັ້ນ. ເພິ່ນວ່າຕົວເອງຢາກກິນແກງຍອດໝາກອຶແບບສົດໆ ຮ້ອນໆ ແຕ່ວ່າ ເຫັດ ແຕ່ວ່າພວກນ້ອງກະບໍ່ໄດ້ແກງ. ນີ້ຍອດໝາກອຶເດີ ດຽວຈັກໜ້ອຍນ້ອງຊິຫາເລາະເກັບຍອດໝາກອຶນີ້ ກະຊິເມືອໃຫ້ພໍ່ແມ່. ແຕ່ວ່າສວນຂອງນ້ອງນີ້ ກໍຄືຄອບຄົວຂອງນ້ອງນີ້ ນ້ອງຊິຊື້ເອົາ ຊິຊື້ເອົາ ຊື້ຜັກຫຍ້າເອົານີ້ແຫຼະ. ໝາກແຕງຍັງບໍ່ທັນໝາກເນາະ. ນີ້ແດນ ທາງອ້າຍຕູນໄປກັບທີມງານ ກໍຄືກັບອ້າຍອານົງເພິ່ນ ອ້າຍອານົງເພິ່ນມາຮັບ ແລ້ວກະນ້ອງກະໄດ້ຜູກແຂນອ້າຍເພິ່ນ ກະໄດ້ຜູກແຂນລົດນີ້ແຫຼະ. ກະສະແດງຄວາມຍິນດີນຳເດີກັບອ້າຍອານົງເພິ່ນທີ່ໄດ້ລົດໄດ້ລາງເປັນຂອງຕົວເອງແລ້ວ. ເວລາໄປຊ່ວຍພວກນ້ອງໆບໍ ແບບນີ້ກະສະບາຍແລ້ວ. ແຕ່ກ່ອນກະຂີ່ລົດຈັກ ລົດຈັກກະສະບາຍຄືກັນ ແຕ່ວ່າກະຍັງບໍ່ເຖິງຂັ້ນວ່າໄດ້ລົດໃຫຍ່ນີ້ ຄືວ່າໄດ້ລົດໃຫຍ່ນີ້ສະບາຍສຸດ. ຊື້ເຄື່ອງຊື້ຂອງຫຼາຍສ່ຳໃດກະເອົາຂຶ້ນລົດໄດ້. ມີຢູ່. ໝາກຍັງໜ້ອຍດຽວພີ່ນ້ອງ ແຕ່ວ່ານ້ອງອົດໃຈບໍ່ໄຫວແລ້ວດຽວນີ້. ຊິມາໃຫ້ແມ່ຍ່າກິນກະ ຊິເກັບບໍ່? ຈົ່ງໄວ້ ຍັງບໍ່ທັນໃຫຍ່ປານໃດ ຊິເກັບໃຫ້ແມ່ຍ່າກິນກະຍັງບໍ່ອີ່ມສ່ຳນີ້. ມີແຕ່ວ່າຊິຈົ່ງໄວ້ເດີພີ່ນ້ອງ ດຽວມາລອບໜ້າມາເບິ່ງວ່າມັນໃຫຍ່ສ່ຳໃດ. ດຽວນ້ອງກໍຊິຫາເລາະເບິ່ງຕື່ມອີກ ຄັນວ່າບໍ່ໄດ້ເຫັນກໍມີແຕ່ວ່າ ຊິເກັບແກງຍອດບັກອຶແລ້ວກໍຊິເມືອ ຢ້ານຝົນຕົກເດ້ ຈັກຊິລີ້ຢູ່ໃສ. ຖຽງກໍບໍ່ມີຢູ່ນີ້ ພຸ້ນ ຝົນຕົກຊິມາແລ້ວ. ດຽວນ້ອງກໍຊິຫາເລາະເກັບຍອດບັກອຶກ່ອນເດີພີ່ນ້ອງ ຢ້ານຝົນຕົກຊິມາຈັກໜ້ອຍ ບໍ່ທັນ ຖ້າຕັ້ງກ້ອງກ່ອນ. ເກັບຍອດໝາກອຶ. ຈັກຜູ້ໃດແຫຼະເກັບນີ້. ອັນນີ້ເປັນຂອງແມ່ປູກ ອັນນີ້ເຫັນຕາມແດນ. ຫຼືວ່າແມ່ບໍ່ໄດ້ໄປເກັບເອົານີ້. ນີ້ເປັນຂອງເຂົາແລ້ວ. ສະອາດສະອ້າງ ມີແຕ່ວ່າຊິຫາເລາະເກັບເດີ ຊິຢຸດກ່ອນ. ຄັນໄດ້ຫຼາຍນີ້ແມ່ນຊິແບ່ງ ຄັນໄດ້ໜ້ອຍນີ້ມີແຕ່ວ່າໃຫ້ແມ່ກິນເລີຍ. ໄດ້ແລ້ວ. ນີ້ ສ່ຳພໍດີແມ່ກັບພໍ່ກິນສອງຄາບນີ້ ກໍຄືຕອນເຊົ້າກັບຕອນແລງກໍໝົດແລ້ວ. ມີແຕ່ວ່ານ້ອງຊິຫາເລາະເກັບໃຫ້ພວກນ້ອງອີກວ່າຍັງຊິໄດ້ບໍ່. ຄັນບໍ່ໄດ້ກໍຄືບໍ່ເກັບເລີຍ. ໄປ. ຊິໝົດແລ້ວ ແຕ່ວ່າບໍ່ຮູ້ວ່າຍັງຊິໄດ້ຫຼືບໍ່. ຢູ່ບ່ອນນີ້ໝົດແລ້ວ ມີແຕ່ວ່າຊິໄປຢູ່ບ່ອນເທິງ ຫາເລາະເບິ່ງໝາກແຕງ. ນີ້ກໍຊິປະໄວ້ຢູ່ນີ້ແຫຼະ ລືມເອົາກະຖົງມາ. ຝົນຕົກ. ໄປ ກາເຟມິກເຂົາປູກ. ມື້ນີ້ນີ້ແມ່ນສີດຢາ ມື້ນີ້ນີ້ສີດຢານີ້ຕາຍ ແຕ່ວ່າຕາຍມັນບໍ່ງາມ ຫຍ້າຫັ້ນ. ຫຍ້າ ໂອ້ ຕ້ອງໄດ້ເສຍຮອບສອງອີກເດ້ນີ້. ຢູ່ນີ້ນີ້ ຖົ່ວດິນກະບໍ່ຄ່ອຍໄດ້ງາມ ເພິ່ນລະປູກຫຍັງກະບໍ່ງາມຄືກັນຢູ່ນີ້. ມີແຕ່ວ່າຍອດໝາກອຶນີ້ຊິລົງໄປເກັບມື້ໜ້າອີກ ກໍຄືເກັບຫັ້ນພວກນ້ອງຊິກິນ ແຕ່ວ່າເກັບຮອບນີ້ໃຫ້ເອື້ອຍພໍ່ແມ່ກິນ ເພາະວ່າມັນບໍ່ຫຼາຍ. ຫຍ້າຮົກຫຼາຍພີ່ນ້ອງ. ໝາກແຕງກໍບໍ່ງາມຢູ່ນີ້ ກົກໝາກແຕງນີ້. ໂອ້ຍ ບໍ່ມີໝາກແຕງ. ຢູ່ນີ້ນີ້ໜ້າຈະແມ່ນແບ້ເຂົານີ້ ເບິ່ງ ກົກຖົ່ວດິນຂຸດໝົດ. ມືດຄຶ້ມແລ້ວ ມີແຕ່ວ່ານ້ອງຊິລົງເອົາໃຫ້ຍອດໝາກອຶຫັ້ນ. ໂອເຄພີ່ນ້ອງ ມີແຕ່ວ່າໄປພໍ້ກັນຢູ່ເຮືອນແມ່ ຊິລົງໄປໃຫ້ຍອດໝາກອຶ ແຕ່ວ່າບໍ່ຮູ້ວ່ານ້ອງຍັງຊິໄດ້ລົງໄປພໍ້ພໍ່ກັບແມ່ບໍ່ ປະມານນີ້ເດີ. ມີແຕ່ວ່າໄປພໍ້ກັນຢູ່ເຮືອນແມ່ ແລ້ວນ້ອງກໍຊິໄດ້ອັບເດດຢູ່ຫັ້ນໜ້ອຍໜຶ່ງ. ໂອເຄພີ່ນ້ອງ ຮອດແລ້ວ ຢູ່ບ້ານຂອງພໍ່ແມ່. ອາດຈະມີງານແດ່ ກໍຄືງານຂຶ້ນເຮືອນໃໝ່. ຢ້ານຢູ່ ຢ້ານສຽງເພງມັນຈະເຂົ້າ. ໄປ ລົງໄປ. ຝົນກໍຊິຕົກເລີຍພີ່ນ້ອງ. ປາດ ເປັດ ເປັດຜູ້ໃດນໍ ບວນເອີຍ. ເດ້ພໍ່ ໂອ້ຍ ມຸມ ມຸມ. ເອົາ ສະບາຍດີເດີ. ຂອບໃຈເດີ. ສະບາຍດີ ບໍ່ແມ່ນຂອບໃຈ. ແມ່ໄປໃສ? ໂອ້ ແມ່ໄປຮ່ວມງານ. ຍາດພີ່ນ້ອງ. ປາດ ອ້ວນເອີຍ ມານີ້ ມານີ້. ປາດ ໝາກແຕງເອີຍ ນີ້ບໍ່ໝາກແຕງ ໃນໝາກແຕງທີ່ນ້ອງໃຫ້ເອື້ອຍປູກຫັ້ນ? ໂອ້ ແມ່ນນີ້ແຫຼະ ນ້ອງບໍ່ໄດ້ປູກພີ່ນ້ອງ ນ້ອງສັ່ງມາໃນໝາກແຕງ ແລ້ວກະນ້ອງໃຫ້ເອື້ອຍຖົງໜຶ່ງ ແລ້ວກະໃຫ້ອາຖົງໜຶ່ງ ກໍຄືອານ້ອງໃພ້ຂອງອ້າຍຕູນ ເພິ່ນຢູ່ເຮືອນ. ປາດ ໝາກເຜັດ ໝາກເຜັດຝຣັ່ງບໍ່? ໂດຍ ບໍ່ແມ່ນ ນີ້ພີ່ນ້ອງ ໝາກເຜັດຝຣັ່ງ ນີ້ ໝາກເຜັດຝຣັ່ງ ໄດ້ແຕ່ໃສໃນໝາກເຜັດຝຣັ່ງນີ້ຮະ? ຂໍແດ່ ເປີ ໝາກແລ້ວ. ປູກເດືອນໃດນີ້? ເດືອນນຳມີເບັດໃຫ້ ໂອເຄ ປະມານນີ້. ອັນນີ້ກໍຄືກົກໝາກແຕງ ແລ້ວກໍມີໝາກສອງ ແລ້ວກໍມີສາມນ້ອຍໆ ຄືບໍ່ເກັບກິນເລີຍນີ້. ໂອ້ຍ ມັນແກ່ແລ້ວ ອັນນີ້ກິນບໍ່ແຊບ. ຄັນຍັງເປັນສີນີ້ເກັບກິນເລີຍເທື່ອໜ້າເດີ ຢ່າຈົ່ງ. ຄັນຍັງຢາກປູກຫັ້ນ ໃນໝາກແຕງຍັງມີນຳນ້ອງຢູ່. ນີ້ ໝາກເຜັດກໍບໍ່ເກັບ. ໂອ້ ນີ້ໆໆ. ດູເອົາ ກູປາດເອົາ ດູກູບຽກອິນຊາ. ໂຍກະຈົວ ຝົນຕົກ ຝົນຕົກ. ໝາກເຜັດນີ້ເກັບເລີຍ ພຸ້ນເດີ ພີ່ນ້ອງເດີ. ຜົນປູກຂອງເອື້ອຍເພິ່ນ. ແຊບ ໝາກແຕງເຮົາປູກເອງແຊບ. ຕອນນີ້ຝົນຕົກ ຊິເມືອກໍເມືອບໍ່ໄດ້. ມາ ບໍ່ໄດ້ໄປຮ່ວມງານບໍ່? ນີ້ ກິນແລ້ວບໍ່ເຂົ້າ? ຍັງບໍ່ທັນໄດ້ກິນເຂົ້າ. ລູກໄດ້ເອົາມາໃຫ້ຍອດບັກອຶເດີ ໄປຢາມສວນຖົ່ວດິນເຮົາຫັ້ນ ເກັບຍອດບັກອຶມາໃຫ້. ຍິນວ່າຈົ່ມມື້ນັ້ນວ່າຢາກກິນຍອດບັກອຶ ກໍເລີຍເກັບມາໃຫ້. ຫື? Jeng aku yok. Nyo kama. ໝາກແຕງບໍ່ມີ ມີແຕ່ວ່າຍອດບັກເອື້ອ. ແມ່ເພິ່ນຖາມວ່າ ເຫັນອັນນັ້ນໝາກແຕງບໍ່? ເພິ່ນເຫັນກໍເກັບກິນໂລດ ແຕ່ວ່າບໍ່ມີໝາກແຕງເດີ. ໂອເຄ ສຳລັບຄລິບນີ້ກໍຊິຈົບຄລິບນີ້ພຽງເທົ່ານີ້ເດີ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ.